ດີ ສະບາຍດີພີ່ນ້ອງ FC ທັງທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວແຊນແນລພີ່ນ້ອງ. ມື້ນີ້ອາກາດໜາວແຮງໆ ເບິ່ງສາວໄທໃສ່ເສື້ອຝົນນະທຸກຄົນ ໜາວແຮງອີ່ຫຼີອະຫຼໍ. ອັນນີ້ແມ່ນເສື້ອທີ່ FC ຝາກມາໃຫ້ສາວໄທປີກາຍປີຊືນນີ້ນະພີ່ນ້ອງເນາະ ຍັງພໍດີຄືເກົ່າ ແຕ່ວ່າສາວໄທຕຸ້ຍໆຂຶ້ນເນາະ. ກ່ອນຊິໄປເຮັດສວນເດີທຸກຄົນເດີ ສາວໄທກະມາປາດໝາກຫຸ່ງໃຫຍ່ໄວ້ກິນເນາະທຸກຄົນເນາະ. ນີ້ກຳລັງສຸກແບບວ່າພໍດີກິນເລີຍສ່ຳນີ້ ໜ່ວຍໃຫຍ່ໆ ເອົາມາແຕ່ນາພີ່ນ້ອງ. ອັນນີ້ນະ ດຽວສາວໄທຊິປາດເບິ່ງທາງໃນເນາະວ່າສຸກແຮງສ່ຳໃດ ເພາະວ່າຖ້າສົມມຸດວ່າສຸກແຮງຫັ້ນນະ ມັນກະຈະບໍ່ແຊບນະທຸກຄົນເນາະ. ສາວໄທຈະປາດ ແລ້ວກະປາດເປັນປ່ຽງນ້ອຍ ແລ້ວກະໃສ່ກ່ອງໄວ້ ໃສ່ຕູ້ໄວ້ ເອົາໄວ້ກິນຍາມແບບວ່າເຮັດວຽກເມື່ອຍໆມາ ແລ້ວກະກິນເຢັນໆ ມັນຈັ່ງມີແຮງນະທຸກຄົນເນາະ. ດຽວເຮົາມາເບິ່ງນຳກັນເລີຍວ່າໃນມັນຊິຫຼາຍສ່ຳໃດ ຫຼືວ່າມັນຊິສຸກພໍດີບໍ່. ມາ ປາດເອົາໄປເລີຍເນາະ ຫຼາຍເຕີບ ສຸກແຮງເຕີບເລີຍທຸກຄົນເລີຍ. ເຮົາກໍຊິກວາດໃນໃສ່ໃນກະຕ່ານີ້ເລີຍ ໃສ່ໃນກະຖົງນ້ອຍນີ້ເລີຍ ເອົາໄວ້ປູກນະທຸກຄົນ. ເບິ່ງແມ່ໃນ ປ້າດ ຕາສະອອນ ໃຫຍ່ໆ ດຽວສາວໄທຊິເອົາໄປກ້າເບ້ຍເນາະ. ນີ້ ທຸກຄົນເບິ່ງໂຕນີ້ ປ້າດ ໂຕນີ້ອອກງອກແລ້ວ ອອກງອກແລ້ວ. ໃສ່ມັນຫຼາຍໆເລີຍ. ໃນງາມອີ່ຫຼີພີ່ນ້ອງເອີຍ ງາມແທ້ງາມວ່າ. ອັນນີ້ຫັ້ນມັນໝາກຫຸ່ງທີ່ວ່າມັນສຸກຄາກົກເລີຍທຸກຄົນ ມັນແກ່ແຮງນະ ມັນຢາກສຸກຄາກົກແຫຼະ ແຕ່ວ່າມັນຫຼົ່ນຫັ້ນນະ. ມັນລົມແຮງຊ່ວງນີ້ພີ່ນ້ອງ ອາກາດໜາວໆ ແລ້ວກໍລົມໆ. ສາວໄທກໍຊິປາດເອົາແຕ່ປ່ຽງດຽວກໍພໍ ເອົາປະມານພໍກິນເນາະ ເຮົາຊິເອົາປ່ຽງນ້ອຍນີ້ແຫຼະ. ໂອ້ ໃນຫຼາຍຂະໜາດພີ່ນ້ອງເອີຍ ຕາສະອອນ ຄັກຂະໜາດ. ວຽກສາວໄທແຕ່ລະມື້ຫັ້ນ ຄຸກຄີຄຸກຄີພີ່ນ້ອງເອີຍ ວຽກບໍ່ຫຼາຍແຕ່ກໍເຮັດໃຫ້ມັນຫຼາຍ ຄົນມັກວຽກ. ຈິງຫັ້ນ ໜາວໆ ຊິນອນຢູ່ຊື່ໆ ກໍຊິເປັນຈັ່ງເນາະ ເປັນອາກາດເປັນຕານອນຂະໜາດ ແຕ່ກໍບໍ່ນອນພີ່ນ້ອງເອີຍ ຫາແຕ່ແນວເຮັດ. ນີ້ ປ້າ ເຫຼືອງຂະໜາດ ຕາແຊບ. ໂຕນີ້ຈະເອົາເຂົ້າຕູ້ໄວ້ນະທຸກຄົນ ແລ້ວເຮົາກໍຊິມາປາດປ່ຽງທາງລຸ່ມນຳກັນ ແລ້ວກໍເອົາໃສ່ກ່ອງເນາະ ປາດເລີຍ. ມັນຢາກເລກເນາະ ໃຄແຕ່ວ່າສາວໄທເອົາມາປາດໄວ້ ຄັນປະມື້ອື່ນມື້ຮືນີ້ບໍ່ເປັນຕາກິນເລີຍພີ່ນ້ອງ ມັນຢາກເລກເນາະ. ໝາກອັນໝາກຫຸ່ງແບບຊີ້ຫາເໝາະກັບການແບບວ່າຕອນດິບໆເອົາໄປຕຳເນາະ ບໍ່ເໝາະກັບການກິນສຸກປານໃດ ນ້ຳຫຼາຍໆເນາະ. ນີ້ ເອົາໄປໃສ່ຕູ້ໄວ້ແບບຊີ້ເລີຍ ເຮັດວຽກເມື່ອຍໆ ມາກິນເຢັນໆເນາະ ມັນແຊບ. ປາດໃສ່ເລີຍຈ້າ ໄດ້ຫຼາຍປ່ຽງເຕີບເດ້. ເບິ່ງຄືວ່າໜ່ວຍໃຫຍ່ ແຕ່ວ່າຢາກໂກ່ງເດີທາງກາງພີ່ນ້ອງເອີຍ ໂກ່ງຫຼາຍທາງກາງ ແລ້ວກໍເນື້ອບໍ່ແຂງ ຄືແບບວ່າພັນໜ່ວຍນ້ອຍຮອນແລນເດ້ພີ່ນ້ອງ. ທາງໜ້າແຊບຢູ່ ໜ້າມີປູກຢູ່ພີ່ນ້ອງເອີຍ ແຕ່ວ່າແມ່ສາວໄທກະຍັງບໍ່ທັນໄດ້ເກັບ ມັນແກ່ຢູ່ ແຕ່ມັນບໍ່ໄດ້ຫຼົ່ນ ກໍເລີຍຍັງບໍ່ທັນໄດ້ກິນ. ຖ້າມັນສຸກຄັກຕອນນີ້ແຮງຈະກິນ ແຕ່ວ່າແຊບ ແຊບ. ອັນນີ້ໝາກຫຸ່ງຫຼາຍໆ ກໍເອົາມາໃສ່ແບບຊີ້ໄວ້ເນາະພີ່ນ້ອງ ກິນບໍ່ທັນວ່າຊັ້ນນະ. ນີ້ເນາະ ລອງຊິມເບິ່ງ. ຫວານຢູ່ ແຕ່ສາວໄທບໍ່ມັກປານໃດເນາະ ມັນເລະ ມັນເລະ ມັນບໍ່ອະລ່ອຍປານໃດ. ນັກເລງແຮງທຸກຄົນ. ເອົາເຂົ້າຕູ້ເລີຍ. ອັນນີ້ຄືນານທີ່ສາວໄທຈະແປງເນາະທຸກຄົນເນາະ. ສະພາບນ້ອງກໍຄືບໍ່ໄດ້ເລີຍ. ຕອນນັ້ນກໍຫຍ້າຫຼາຍພີ່ນ້ອງ, ດຽວຊິຫາເວລາເກັບອອກໃຫ້ເບິດເນາະ ແລ້ວກໍເສຍຫຍ້າພີ່ນ້ອງເອີຍ. ນີ້ ສະພາບນ້ອງຄືບໍ່ໄດ້ແລ້ວ ໂຕນີ້ນະ ເປັນຄອກແບບວ່າເຮົາເອົາໄມ້ມາຂັ້ນໄວ້ນະພຽງເນາະ, ດິນກໍຢາກແໜ້ນແດ່ ແຕ່ວ່າທາງລຸ່ມຫັ້ນເປັນທໍ່ ເຊິ່ງເຮົາກໍຂຸດເລິກບໍ່ໄດ້ພີ່ນ້ອງ, ມັນກໍເລີຍເຮັດໃຫ້ຫຍ້າຂຶ້ນມາໄວເນາະ. ດຽວເຮົາຈະມາແປງກັນເລີຍ ດ້ວຍວິທີແບບວ່າເອົາດິນມາຖົມນະພີ່ນ້ອງເນາະ. ດິນທີ່ເຮົາເອົາມາຖົມກະ ພຸ້ນ ດິນບ່ອນນະ ດິນບ່ອນຕະຫວ່າຂຸດເມື່ອວານນີ້ເນາະ. ດຽວຈະເກັບມາຖົມໄວ້ບ່ອນນີ້ ແລ້ວກໍຊັກໆໃຫ້ເປັນດິນກ້ອນນ້ອຍໆນະທຸກຄົນເນາະ ແລ້ວກໍຫົດ ແລ້ວເຮົາກໍຊິເອົາຜັກມາປູກນຳກັນ. ບາດນີ້ກະເອົາເສດອາຫານເນາະ ທີ່ວ່າເຮົາກິນນະ ເປັນກາບປີ ເປັນໝາກຫອກໝາກຫຸ່ງເນາະ, ບາງເທື່ອສາວໄທກໍເອົາແນວອື່ນມາຄຸມໄວ້ ປົກໄວ້ໃຫ້ມັນເປັນຝຸ່ນເປັນຜຸຍນະທຸກຄົນເນາະ. ວິທີນີ້ກະຄຸມຫຍ້າບໍ່ໃຫ້ຫຍ້າຂຶ້ນໄວເນາະ, ບໍ່ໃຫ້ມັນຖືກແສງແດດ ຫຍ້າກໍບໍ່ຂຶ້ນ. ແລ້ວເຮົາກໍເອົາດິນມາຖົມ. ໄປ ທຸກຄົນໄປເຮັດວຽກກັນເລີຍເນາະ. ມາເບິ່ງກັນເລີຍວ່າວິທີຂອງສາວໄທນີ້ ຜູ້ໃດທີ່ເອົາໄປນຳໃຊ້ກະເອົາໄປນຳໃຊ້ໄດ້ເລີຍເດີທຸກຄົນເດີ, ບໍ່ໄດ້ຫວງສູດເນາະ. ຄັນບໍ່ເມື່ອຍ ຄັນຂະຫຍັນກະເຮັດໄປເລີຍພີ່ນ້ອງ. ຫຼັງຈາກທີ່ເຮົາເບິ່ງສະພາບນານຜັກແລ້ວນະທຸກຄົນເນາະ, ເຮົາກໍມາເສຍຫຍ້າໃຫ້ມັນລຽບຮ້ອຍສາກ່ອນ. ການເສຍຫຍ້າຂອງສາວໄທນີ້ກໍອຸປະກອນກໍມີຢ່າງດຽວເດີທຸກຄົນເດີ, ກໍຄືມີສຽມເນາະ. ຜູ້ໃດທີ່ວ່າຊິໃຊ້ຈົກໃຊ້ສ້ວນກໍຕາມຖະໜັດເລີຍທຸກຄົນ, ຜູ້ໃດມີອີ່ຫຍັງກໍເອົາມາໃຊ້ໄດ້ເລີຍເດີ. ສ່ວນຜັກທີ່ໃຊ້ເສຍອອກນີ້ກໍຄືຈະບໍ່ໄດ້ໄປຖິ້ມລ້າເດີທຸກຄົນເດີ, ຈະໃຊ້ເປັນຜຸຍເນາະ. ເຮົາກໍຖິ້ມເຂົ້າບ່ອນທີ່ເຮົາເສດນານເລີຍ, ຖິ້ມເຂົ້າ ຖິ້ມເຂົ້າ. ເພາະວ່າການທີ່ເຮົາເອົາຜັກ ຫຼືວ່າຫຍ້າທີ່ວ່າມັນເປັນໃບຂຽວຫັ້ນນະທຸກຄົນ, ມັນເປັນວິຕາມິນຊັ້ນເລີດຂອງດິນເລີຍເນາະ. ຜູ້ໃດທີ່ວ່າຢ້ານໃສ່ແລ້ວມັນຈະຂຶ້ນມາໃໝ່ເນາະ ຫຼືວ່າເກີດຂຶ້ນມາໃໝ່ທຸກຄົນ, ມັນບໍ່ເກີດເດີ. ຖ້າວ່າເຮົາໃສ່ອີ່ຫຍັງທີ່ວ່າຮອງປິດ ແບບວ່າບໍ່ໃຫ້ແສງແດດມັນເກີດຂຶ້ນຫັ້ນນະທຸກຄົນ, ບໍ່ໃຫ້ມັນສ່ອງເຖິງຫັ້ນນະ, ມັນກໍຈະບໍ່ເກີດເດີໂຕນີ້ເດີ. ສາວໄທຊິເວົ້າໄດ້ກະເຄີຍປູກມາແລ້ວພີ່ນ້ອງ, ລອງເອົາດິນເອົາອີ່ຫຍັງມາຖົມໆ ບໍ່ໃຫ້ມັນຖືກແສງແດດຫັ້ນນະ, ມັນກໍຈະບໍ່ສາມາດເກີດຂຶ້ນມາໄດ້ເນາະ. ສາວໄທກໍລອງມາແລ້ວຫຼາຍເທື່ອເນາະພີ່ນ້ອງເນາະ, ກໍເລີຍມາແຊເທັກນິກໃຫ້ພີ່ນ້ອງ FC ນະໄດ້ເບິ່ງນຳກັນ. ເຮົາກໍເສຍໆໄປໃຫ້ມັນຈົບຈື່ເບິດເນາະ, ຕາມທີ່ວ່າເຮົາຕ້ອງການຫັ້ນແຫຼະພີ່ນ້ອງ. ເສຍໄປເລື້ອຍໆເນາະ ຈົນວ່າຫຍ້າໃນບ່ອນທີ່ເຮົາບໍ່ຢາກໃຫ້ມັນເກີດຂຶ້ນຫັ້ນນະ ມັນຈົນເບິດເນາະ. ແລ້ວກໍຈາກນັ້ນເຮົາກໍແປງບ່ອນໃຫ້ມັນສະໝ່ຳສະເໝີກັນ ຫຼືວ່າບາງຄົນເນາະ ທີ່ວ່າເຂົາຈະເສຍຫຍ້າໃນດິນຢູ່ແລ້ວຫັ້ນນະ ເອົາມາປົກໃສ່ແລ້ວຈັ່ງເອົາຂີ້ດິນນະມາໃສ່ກໍໄດ້ເດີທຸກຄົນເດີ. ແລ້ວຈັ່ງເອົາຝຸ່ນປົກອີກທາງເທິງຊັ້ນໜຶ່ງ ເຮົາຈັ່ງປູກຜັກໄດ້ເນາະ. ກ່ອນຊິປູກຜັກ ເຮົາກໍໄປບົ່ມດິນໄວ້ກ່ອນສອງສາມມື້ ປະມານນີ້ໄດ້ເລີຍເດີທຸກຄົນເດີ. ຕໍ່ມາກໍແມ່ນສາວໄທກໍໄດ້ມີເບ້ຍຜັກອີ່ຕູ່ພີ່ນ້ອງ, ຢູ່ທາງຝັ່ງໄທເພິ່ນເອີ້ນວ່າຜັກຫຍັງເດ້ເນາະ, ສາວໄທກໍບໍ່ຮູ້ຄືກັນ. ແຕ່ວ່າທາງຝັ່ງລາວນີ້ເພິ່ນເອີ້ນຜັກອີ່ຕູ່ເດີພີ່ນ້ອງເນາະ ຫຼືວ່າຜັກນາງຕູ່ເດີພີ່ນ້ອງເດີ. ນີ້ຈະເປັນກົກແບບນີ້ເລີຍ. ສາວໄທກໍຂຸດເອົາທັງຮາກທັງດິນທັງອີ່ສັງຂຶ້ນມານະພີ່ນ້ອງເນາະ, ມັນກໍຊິມີຮາກຂຶ້ນມາກໍບໍ່ຫຼາຍປານໃດ ເພາະວ່າດິນມັນແໜ້ນພີ່ນ້ອງ, ຮາກມັນບໍ່ເດີນ ມັນກໍເລີຍງາມ ຂີ້ລ້າຍເນາະ ຂີ້ລ້າຍແຮງພີ່ນ້ອງ. ເຕ້ຍໆ ຄືສາວໄທຊະເນາະ ຜັກກໍໄດ້. ເຮົາກໍຂຸດໆອອກ ເຄຍພື້ນທີ່ໃຫ້ມັນລຽບຮ້ອຍ, ບ່ອນໃດທີ່ວ່າມັນມີຜັກເນາະ ເຮົາກໍຈີ້ມຂຶ້ນມາ ຈີ້ມຂຶ້ນມາ. ມັນຈະມີກົກໝາກຫຸ່ງນຳເດີພີ່ນ້ອງເດີ ສອງສາມກົກ ສາວໄທກໍໄດ້ຈີ້ມຂຶ້ນມາລຽບຮ້ອຍແລ້ວເນາະ. ເສຍດາຍມັນພີ່ນ້ອງ. ຫຼັງຈາກທີ່ວ່າເອົາຜັກມັນຢູ່ໃນນີ້ແລ້ວ ແລ້ວເຮົາກໍເສຍຫຍ້າໃນນານຫັ້ນນະພີ່ນ້ອງ, ເສຍອອກໃຫ້ເບິດເລີຍເດີພີ່ນ້ອງເດີ. ນີ້ ແບບນີ້ເລີຍ ມີອີ່ສັງກໍສັບອອກ ສັບອອກ ມີໃນຜັກກໍສັບອອກເນາະ. ເພາະວ່າເພື່ອຊິໄດ້ໃນຜັກນີ້ບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ, ໃຊ້ເວລາເປັນທິດເປັນເດືອນເນາະ ເພື່ອຊິໄດ້ເບ້ຍຜັກໃນຜັກ. ເພາະສະນັ້ນແລ້ວເຮົາກໍເຫັນຄຸນຄ່າຂອງມັນ ເອົາລອງມາປູກລອງເບິ່ງ ເກີດບໍ່ເກີດ ງາມບໍ່ງາມ ຈັ່ງວ່າກັນໃໝ່ນະພີ່ນ້ອງເນາະ. ບາງເທື່ອງາມກໍມີ. ການເຮັດສວນຂອງສາວໄທກໍດີໄປແບບໜຶ່ງເດ້ພີ່ນ້ອງ, ບໍ່ຕ້ອງລົງຕະຫຼາດເສຍເງິນເສຍຄຳເນາະ, ມີແຕ່ວ່າເຮົາຊື້ໃນຜັກລາຄາຫຼັກສິບມາຫວ່ານມາເຮັດເອົາ, ແລ້ວກໍອາດຈະໃຊ້ເວລາໃນການບົວລະບັດຮັກສາ ແລ້ວກໍເຕີບໃຫຍ່ແດ່ ແຕ່ວ່າເຮົາກໍຄຸ້ມຄ່ານະພີ່ນ້ອງເນາະ. ການໄດ້ຕື່ນມາຕອນເຊົ້າ ແລ້ວເຫັນຜັກງອກຂຶ້ນແຕ່ລະມື້ແຕ່ລະມື້ ໄດ້ກິນຜັກທີ່ວ່າເຮົາປູກເອງ ປອດສານພິດນະພີ່ນ້ອງເນາະ, ຮູ້ສຶກວ່າມັນກໍມີຄວາມສຸກທາງໃຈໜ້ອຍໜຶ່ງເນາະ. ແລ້ວກໍຕື່ນຂຶ້ນມາແລ້ວກໍຫົດຜັກຫົດຫຍ້າ ຖືວ່າເປັນການອອກກຳລັງກາຍໄປນຳ. ແລ້ວກໍໃຜເນາະທີ່ວ່າມີພື້ນທີ່ເລັກໆນ້ອຍໆ ບໍ່ກວ້າງບໍ່ຂວາງ ຫອມໆ ປະມານ 5 ແມັດ 6 ແມັດ ຈັ່ງຊີ້ກໍປູກໃສ່ກະຖອກກະຖາງພີ່ນ້ອງເອີຍ. ປູກໃສ່ກະຖາງ ຫຼືວ່າຈະເຮັດເອົາໄມ້ໄຜ່ ໃຫ້ໄມ້ຫຍັງມາເຮັດເປັນຄານຄືຫົວຄັນໄດ ແລ້ວກະຕັ້ງດອກໝອກດອກໄມ້ລຽງຂຶ້ນໄປແບບນັ້ນກໍໄດ້ເດີພີ່ນ້ອງເດີ. ແຕ່ວ່າສາວໄທກໍ ພື້ນທີ່ບ່ອນນີ້ຫາ ສາວໄທກໍບໍ່ຢາກໃຫ້ມັນເສຍເປົ່າລ້າໆເນາະ ແຖວໆໃກ້ຫ້ອງນ້ຳຫັ້ນນະ ຫ້ອງນ້ຳອີ່ຫ້າງສາວໄທຫັ້ນນະ. ສາວໄທກໍເລີຍປູກເນາະພີ່ນ້ອງເນາະ. ບ່ອນນີ້ກໍທໍ່ນ້ຳມັນກໍຮົ່ວແດ່ ມັນກໍມີນ້ຳຫົ່ງຕະຫຼອດ. ສາວໄທກໍເລີຍຕັດສິນໃຈວ່າ ເອີ ເຮັດນານບ່ອນນີ້ແຫຼະ ຜັກເຮົາຈະໄດ້ງາມໆ. ບາງເທື່ອມື້ໃດທີ່ວ່າເຮົາລືມຫົດຫັ້ນນະ ມັນກໍຍັງຊຸ່ມຍັງງາມຢູ່ຄືເກົ່າເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາເຄຍນານແລ້ວກໍໜ້າດິນລຽບຮ້ອຍເນາະ ສາວໄທກໍໄດ້ມາເອົາອັນເສດເນາະຂອງໃບກ້ວຍ ຫຼືວ່າກົກກ້ວຍເດີທຸກຄົນເດີ. ຕອນນີ້ຫາຖິ້ມໄວ້ແຕ່ 2-3 ເດືອນກ່ອນພຸ້ນແຫຼະ ສາວໄທກໍຫາກະມີເວລາເອົາມາເຮັດປະໂຫຍດເນາະ. ເຮົາກໍແກ່ອອກມາເລີຍທຸກຄົນ. ສາວໄທກໍຍ່າງເນາະ ເອົາມາໃສ່ນານ ແລ້ວກໍແປ້ງໆໃຫ້ມັນລຽບຮ້ອຍເດີທຸກຄົນເດີ ຕາມທີ່ເຮົາຕ້ອງການເລີຍ. ຕົວນີ້ນະ ຜູ້ໃດມັກຢາກໃສ່ຫຼາຍກໍໃສ່ຫຼາຍເລີຍ ພໍປະມານນະພີ່ນ້ອງເນາະ ເພື່ອເຮົາເອົາດິນລົງແດ່ຫັ້ນນະພີ່ນ້ອງ. ຄັນເຮົາຊິໃສ່ໃບໄມ້ຫຼາຍເກີນໄປກໍຢ້ານມັນເຕັມເກີນໄປເນາະ. ເພາະສະນັ້ນແລ້ວກໍເຮັດໃນປະລິມານທີ່ວ່າມັນພໍດີຫັ້ນແຫຼະ ຕາມທີ່ຕ້ອງການຫັ້ນເນາະພີ່ນ້ອງເນາະ. ຫຼັງຈາກນັ້ນສາວໄທກໍຊິມາເອົາດິນທີ່ວ່າເຮົາຂຸດໄວ້ຕັ້ງແຕ່ 2-3 ມື້ຫຼັງ ຫຼືວ່າຜູ້ໃດທີ່ວ່າມີດິນຜຸກຜຸຍ ຫຼືວ່າດິນງາມກວ່ານີ້ ເອົາດິນງາມໃສ່ໂລດເດີທຸກຄົນເດີ. ຢູ່ເຮືອນສາວໄທນີ້ບໍ່ໄດ້ປູກຜັກຫຼາຍປີແລ້ວ ດິນມັນຂ້ອນຂ້າງຈະແໜ້ນເນາະ ແລ້ວກະຂ້ອນຂ້າງທີ່ຈະບໍ່ງາມ ຂາດອີ່ຫຍັງຫຼາຍຢ່າງໄປ ເພາະວ່າສາວໄທເອງກໍຍັງບໍ່ໄດ້ເອົາຂີ້ກົງຂີ້ແກບມາໃສ່ຊ້ຳ. ເຮົາກໍເກັບໆ ເອົາກ້ອນໃຫຍ່ກ້ອນນ້ອຍໃສ່ໄປເລີຍ ຍໍເອົາສ່ຳທີ່ວ່າເຮົາຍໍໄດ້ເດີທຸກຄົນເດີ. ມັນໜັກເກີນໄປເຮົາກໍຍໍບໍ່ໄດ້ເນາະ. ເຮົາກໍເປັນຜູ້ຍິງຕົວເລັກຕົວນ້ອຍ ເຮົາກໍເອົານ້ອຍໆເນາະພີ່ນ້ອງເນາະ ເອົາສ່ຳທີ່ເຮົາຍໍໄຫວເດີ. ບາດນີ້ເຮົາກໍຍ່າງເອົາໄປໃສ່ບ່ອນນານຜັກທີ່ວ່າເຮົາຈະແປ້ງກັນເລີຍເດີທຸກຄົນເດີ. ມາທຸກຄົນ ເຮົາກໍຖິ້ມລົງ ຖິ້ມລົງເນາະ ກ້ອນຂີ້ດິນທີ່ວ່າເຮົາຈະເອົາມານະ. ດຽວເຮົາຈັ່ງມາຈັດຕາມຫຼັງກໍໄດ້ທຸກຄົນ ເພາະວ່າເຮົາຍັງຊິເອົາສຽມນະສັກໆ ໃຫ້ມັນເປັນກ້ອນນ້ອຍໆຢູ່ເນາະ. ທຸກຄົນບໍ່ຕ້ອງຢ້ານເດີວ່າມັນຊິບໍ່ສະໝ່ຳສະເໝີກັນ ເຮົາຄ່ອຍໆເຮັດໄປເລື້ອຍໆເນາະ. ດິນທີ່ສາວໄທຂົນມາທັງໝົດຫັ້ນແມ່ນປະມານຫ້າກະສອບເດີທຸກຄົນເດີ. ແຕ່ວ່າກະສອບບໍ່ໄດ້ເຕັມດອກ ໄລ່ລວມແລ້ວກໍປະມານກະສອງກະສອບເຕັມໆນະ. ຜູ້ໃດທີ່ວ່າມີດິນງາມກໍເອົາດິນງາມໃສ່ໂລດ ບໍ່ຕ້ອງມາເຮັດທໍລະມານໃຫ້ສາວໄທດອກ ເພາະວ່າສາວໄທນັ້ນເຮັດທໍລະມານຕົວເອງຄັກໆ. ໄດ້ມາເຮົາກໍບໍ່ລໍຊ້ານະທຸກຄົນເນາະ ໄດ້ມາແລ້ວກໍຖິ້ມລົງ ຖິ້ມລົງໄດ້ເລີຍ. ດຽວເຮົາຈັ່ງຈັດໃໝ່ຕາມຫຼັງກໍໄດ້ຕົວນີ້ນະ. ຂໍແຕ່ວ່າໄດ້ດິນມາຫຼາຍໆເນາະ ມາຖົມໃສ່ນະ. ໄດ້ດິນຫຼາຍສ່ຳໃດແຮ່ງດີເດີທຸກຄົນເດີ. ຕົວນີ້ນະ ຮາກເຮົາຈັ່ງເດີນໄວ ແລ້ວກະມັນຈັ່ງງາມຫັ້ນນະ. ດິນແບບນີ້ນະ ສາວໄທນະ ໂອ້ ໂຄດອຸກອັ່ງເລີຍພີ່ນ້ອງ ເພາະວ່າມັນໜ້າຈະຂາດຈຸລິນຊີ ຂາດອີ່ຫຍັງຫຼາຍຢ່າງເນາະ. ດິນກໍເປັນດິນດາກທີ່ວ່າແຂງໆ ດິນດານແຂງໆ ແບບຊີ້ພີ່ນ້ອງ ຈົກຈົນບໍ່ຢາກລົງ. ທຸກຄົນ ຕອນນີ້ກໍເຕີມດິນໄປແລ້ວສີ່ຮອບເນາະ ຍໍໃສ່ກະເປົາມາ ມີແຕ່ກ້ອນໜັກໆທັງນັ້ນເລີຍນີ້ ເບິ່ງເລີຍນີ້. ອັນນີ້ແມ່ນນານໃກ້ຫ້ອງນ້ຳສາວໄທເນາະ ໃກ້ບ່ອນລ້າງຖ້ວຍ ປູກຄືຊິງາມຫັ້ນນະ. ບັດນີ້ເຮົາກໍຊິມາສັກດິນເນາະທຸກຄົນເນາະ ສັກໆ ໃຫ້ມັນເປັນກ້ອນນ້ອຍໆ ແລ້ວກໍມາບົ່ມດິນໄວ້ ມື້ອື່ນແລ້ວເຮົາຊິມາປູກຜັກນຳກັນເດີ. ຖ້າຕິດຕາມວ່າສາວໄທຊິປູກຜັກຫຍັງເນາະ. ມາ ການສັກຂອງເຮົານີ້ກໍບໍ່ຍາກຄືເກົ່າພີ່ນ້ອງ ສຽມຄືເກົ່າເລີຍເນາະ. ສັກໆລົງໄປ ເຮັດແນວໃດກໍໄດ້ໃຫ້ມັນເປັນກ້ອນນ້ອຍໆເນາະ ຫຼືວ່າໃຜຊິທຸບເອົາກໍທຸບເລີຍເດີພີ່ນ້ອງເດີ ເຮັດໂລດເນາະ. ເອີ ສັກໆ ສາວໄທກໍໄດ້ ເຫື່ອໄຫຼໄຂ່ຍ້ອຍ ຈາກໜາວກໍກາຍເປັນຮ້ອນພີ່ນ້ອງເອີຍ. ກ້າມແຂນຈົນຊິຂຶ້ນແຕ່ລະມື້ນະ ນຳດິນແຂງ. ໄປສັກມາກໍແດດອອກແຮງ ທ່ຽງແລ້ວພີ່ນ້ອງເອີຍ ຮອດເວລາກິນເຂົ້າເພນແລ້ວ ແຕ່ວ່າບໍ່ຢາກເນາະ. ສົມພໍສາວໄທຈຶ່ງເປັນກະເພາະດຸໆຫັ້ນນະ ຍ້ອນວ່າບໍ່ມັກກິນເຂົ້ານີ້ແຫຼະ. ແຕ່ປານນັ້ນກໍຍັງຕຸ້ຍເສີຍເດ້ພີ່ນ້ອງ ສົງໄສເປັນນຳຮໍໂມນນະພີ່ນ້ອງເນາະ. ສາວໄທກໍສັກໆໆໄປເລື້ອຍໆ ຈົນກວ່າມັນຊິເປັນກ້ອນນ້ອຍໆ ຕາມທີ່ເຮົາຕ້ອງການ. ເຮົາສັກໄດ້ຈັກປະມານໜຶ່ງແລ້ວ ຮູ້ສຶກວ່າມັນດິນບໍ່ຢາກເຕັມປານໃດພີ່ນ້ອງ ສາວໄທກໍເລີຍໄປຂົນເອົາດິນມາໃສ່ອີກປະມານເຄິ່ງກະສອບເນາະ ໜ້າຈະພໍດີເລີຍໂຕນີ້ນະ. ຫຼັງຈາກທີ່ເຮົາສັກໄດ້ພໍປະມານແລ້ວພີ່ນ້ອງ ຕາມທີ່ເຮົາຕ້ອງການ ເຮົາກໍໄປເອົາຝຸ່ນມາໃສ່ເນາະ. ຝຸ່ນໂຕນີ້ແມ່ນໄດ້ມາຈາກອັນກອງຂີ້ເຫຍື້ອເດີພີ່ນ້ອງເດີ. ຜູ້ໃດທີ່ວ່າມີກອງຂີ້ເຫຍື້ອແລ້ວມັນມີຂີ້ດິນຫຼາຍຫັ້ນນະ ກໍໄປເອົາມາໃສ່ ແລ້ວກໍສັກໃສ່ຕາມທີ່ວ່າໜ້າດິນເຮົາເລີຍເນາະທຸກຄົນເນາະ. ຖ້າວ່າມັນບໍ່ພໍ ຫຼືວ່າແນວໃດ ທຸກຄົນສາມາດເອົາມາໃສ່ເພີ່ມໄດ້ເດີທຸກຄົນເດີ. ຖ້າວ່າມັນເຄັມເກີນໄປ ຮູ້ສຶກວ່າ ໂອ້ ອັນດິນເຮົານີ້ມັນງາມເກີນໄປ ຫຼືວ່າມັນດຳເກີນໄປ ກໍຢ່າໃສ່ຫຼາຍເນາະ ໃສ່ຈຳນວນທີ່ວ່າມັນພໍດີກັບຜັກທີ່ເຮົາຈະປູກຫັ້ນກໍພໍ. ເພາະວ່າສິ່ງທີ່ເຮົາຕ້ອງການກໍຄືບໍ່ໄດ້ມີແຕ່ຝຸ່ນຢ່າງດຽວ ແຕ່ວ່າຕ້ອງການໃຫ້ດິນມັນນີ້ຜຸກຜຸຍ ແລ້ວກໍມັນກໍບໍ່ແຂງເກີນໄປຫັ້ນນະທຸກຄົນ. ຖ້າສົມມຸດວ່າເຮົາໃສ່ຝຸ່ນຫຼາຍເກີນໄປຫາ ຜັກເຮົາອາດຈະເຄັມ ເພາະວ່າຜັກເຮົານີ້ກຳລັງເປັນເບ້ຍເນາະ ບໍ່ແມ່ນກົກໃຫຍ່. ເຮົາໃສ່ຝຸ່ນຕາມທີ່ເຮົາຕ້ອງການແລ້ວ ເຮົາກໍມາບວມນ້ຳບວມດິນເນາະພີ່ນ້ອງເນາະ. ບົ່ມໄວ້ປະມານຈັກຄືນໜຶ່ງມື້ໜຶ່ງຊະ ຄັນໄດ້ຢ່າງຕ່ຳກໍໄດ້ ເພາະ າະວ່າມື້ອື່ນເຮົາຈັ່ງເອົາມາ ເອົາເບ້ຍຜັກຫັ້ນລົງມາໃສ່ເນາະພີ່ນ້ອງເນາະ. ຖີ່ຫຼືຫ່າງກໍຕາມທີ່ເຮົາຕ້ອງການຫັ້ນແຫຼະ. ແນວໃດກໍຝາກຕິດຕາມສາວໄທເດີທຸກຄົນເດີ ຖ້າເບິ່ງມື້ອື່ນວ່າສາວໄທນະຈະເອົາຜັກຫຍັງມາປູກໂຊພີ່ນ້ອງ ຖ້າເບິ່ງນຳກັນເນາະ. ບ່ອນທີ່ວ່າເຮົາເອົາເບ້ຍຜັກມານະພີ່ນ້ອງ ສາວໄທກໍຊິມາປູກທາງຂອບມັນນະພີ່ນ້ອງເນາະ. ເຮົາຊິເອົາສຽມນີ້ສັກລົງໄປ ສັກລົງໄປ ເພື່ອໃຫ້ຮາກເພິ່ນນະລົງໄປໄດ້ພໍດີເນາະ ຕາມທີ່ເຮົາຕ້ອງການເລີຍ. ສັກລົງໄປແລ້ວກໍເອົາລົງໄປປູກນະພີ່ນ້ອງເນາະ. ສາວໄທຈະເອົາຂຶ້ນມານີ້ກໍເປັນກ້ອນເລີຍ ມັນຈັ່ງຕິດງ່າຍຕິດໄວພີ່ນ້ອງ ມັນຈັ່ງບໍ່ຫ່ຽວ. ໂຕນີ້ຈະເປັນເບ້ຍຜັກອີ່ຕູ່ທີ່ວ່າມັນແກ່ແຮງແລ້ວພີ່ນ້ອງ ແຕ່ວ່າເຮົາກໍສາມາດປູກໄດ້ເດີ ສາມາດໃສ່ນ້ຳພູນດິນເລີຍ. ຜັກແຕ່ລະຢ່າງນະທີ່ປູກມາຫັ້ນພີ່ນ້ອງເອີຍ ບໍ່ຄ່ອຍຢາກງາມ ດິນຢູ່ເຮືອນສາວໄທນະ. ຜູ້ໃດມີວິທີເນາະ ຫຼືວ່າມີຢາດີໆທີ່ເຮັດໃຫ້ດິນມັນຜຸກຜຸຍ ເຮັດໃຫ້ດິນມັນງາມ ກໍສາມາດແນະນຳສາວໄທໄດ້ເດີ. ການທີ່ສາວໄທປູກຜັກແຕ່ລະເທື່ອຫັ້ນນະ ສາວໄທກໍປູກດິນແບບນີ້ມາຕະຫຼອດໄດ໋ ແລ້ວກໍເອົາຜຸຍມາໃສ່ ແຕ່ຮູ້ສຶກວ່າດິນເຮົານີ້ມັນຍັງຮູ້ສຶກວ່າແຂງໆ ຍັງບໍ່ຜຸຍຈັກເທື່ອ ຫຼືວ່າເປັນນຳສາວໄທບໍ່ຄ່ອຍຫົດນ້ຳບໍ ຫຼືວ່າແນວໃດເນາະ. ຂໍ້ມູນດີໆກໍສາມາດບອກສາວໄທ ແລ້ວກໍແນະນຳສາວໄທໄດ້ເດີພີ່ນ້ອງເດີ. ສາວໄທຈະເອົານຳໄປປັບປຸງ ແລ້ວກໍເຮັດໃຫ້ດິນມັນງາມຂຶ້ນກວ່າເກົ່າ. ໂອ້ ເຕີຍຈ້າ.ທຸກຄົນ ຕອນນີ້ຫານາສາວໄທແລ້ວເດີພີ່ນ້ອງເດີ. ຫຼັງຈາກທີ່ວ່າເຮັດນາຮຽບຮ້ອຍ ໃສ່ຝຸ່ນໃສ່ຜຸຍຮຽບຮ້ອຍເນາະທຸກຄົນເນາະ ເຮົາພູນດິນຮຽບຮ້ອຍແລ້ວ ມື້ອື່ນເຮົາຈັ່ງຊິມາປູກຜັກນຳກັນ. ແຕ່ວ່າມື້ນີ້ສາວໄທກະໄດ້ຫວ່ານ ບໍ່ແມ່ນໄດ້ຫວ່ານ ໄດ້ຫົດເນາະພີ່ນ້ອງເນາະ. ນີ້ໄດ້ຫົດສາມໜ່ານີ້ແລ້ວແລ້ວ ແລ້ວກໍກົກບັກຫຸ່ງທາງຂ້າງ. ດຽວສາວໄທຊິພາມາເສຍຫຍ້າເນາະພີ່ນ້ອງເນາະ. ເສຍຫຍ້າເພື່ອເຄຍສະຖານທີ່ ແລ້ວກໍເຮົາກໍຊິຂຸດໜານຜັກອີກປະມານສອງສາມໜານ ເພື່ອທີ່ຈະໄວ້ປູກຜັກກາດຊອມ ເພາະວ່າຕອນນີ້ເບ້ຍຜັກກາດຊອມສາວໄທກໍເລີ່ມແຂງແຮງ ແລ້ວກໍເລີ່ມໃຫຍ່ແລ້ວເນາະພີ່ນ້ອງເນາະ. ກຽມເອົາລົງປູກໄດ້ແລ້ວ. ໄປທຸກຄົນ ດຽວເຮົາໄປຂຸດ ເອີຍ ດຽວເຮົາໄປເຮັດ ເສຍຫຍ້ານຳກັນເດີພີ່ນ້ອງເນາະ. ຕອນນີ້ຫາເມື່ອຍແຮງ ໂອ້ ຈົນບໍ່ຢາກຖືພີ່ນ້ອງເອີຍ. ໄປ ດຽວເຮົາໄປເຮັດນຳກັນເລີຍເດີພີ່ນ້ອງເດີ. ຜູ້ໃດທີ່ວ່າ ກໍຄືເຄຍສະຖານທີ່ແລ້ວໆເດີພີ່ນ້ອງເດີ ຍັງເຫຼືອແຕ່ຂ້າງນີ້ໜ້ອຍໜຶ່ງ ດຽວສາວໄທຊິເສຍຫຍ້າໃຫ້ມັນແລ້ວເນາະ. ນີ້ ກະຄາດວ່າຈະໄດ້ປະມານສອງ ຫຼືວ່າສາມໜານເນາະພີ່ນ້ອງເນາະ. ດຽວເຮົາລອງຂຸດນຳກັນເບິ່ງ ມື້ໜ້າດຽວສາວໄທຊິມາຣີວິວການຂຸດໜານຂອງສາວໄທເນາະ ມັນຊິເປັນແນວໃດ ດຽວຖ້າຕິດຕາມນຳກັນຕອນຕໍ່ໄປເດີພີ່ນ້ອງເດີ. ແຕ່ວ່າສຳລັບຄລິບນີ້ສາວໄທຊິໄດ້ຈາກລາພີ່ນ້ອງໄປກ່ອນ ເພາະວ່າແບັດສາວໄທຊິເບິດແລ້ວ ຕອນນີ້ກ້ອງສັ່ນໆແລ້ວເນາະທຸກຄົນເນາະ ໂທລະສັບກໍຮ້ອນ. ແນວໃດກໍຂອບມົກຂອບໃຈ FC ເບິດທຸກຄົນເດີ ທີ່ວ່າຕິດຕາມ ແລ້ວກໍເບິ່ງຄລິບຈົນຈົບເນາະພີ່ນ້ອງເນາະ. ຜູ້ໃດທີ່ວ່າເຄີຍປູກຜັກປູກຫຍ້າ ປູກເປັນອັນໃດແດ່ກະ ຫຼືວ່າເອົາພືດຜັກຊະນິດໃດມາປູກໃນຍາມໜາວນີ້ເນາະພີ່ນ້ອງເນາະ ກະຄອມເມັນມາໄດ້ທາງລຸ່ມເດີພີ່ນ້ອງເດີ. ຫຼືວ່າໃຜຢາກເປັນສະປອນເຊີ ສະປອນໃຈ ຝາກໃນຜັກມາໃຫ້ ກະຂອບໃຈຫຼາຍໆເນາະພີ່ນ້ອງເນາະ. ສຳລັບຄລິບນີ້ກໍມີພຽງເທົ່ານີ້ເດີ ສາວໄທກໍຊິໄດ້ຈາກລາພີ່ນ້ອງໄປກ່ອນ. ມື້ໜ້າເຮົາມາເບິ່ງນຳກັນວ່າສາວໄທຊິປູກຜັກຫຍັງໃຫ້ພີ່ນ້ອງ FC ເບິ່ງນຳກັນ. ສຳລັບຄລິບນີ້ຂໍລາໄປກ່ອນເດີ ບາຍບາຍ.